ນ້ອງກໍມີເຄື່ອງ ຢາກເອົາເຄື່ອງຂຶ້ນ ເຮັດຈັ່ງໃດຊິໄດ້ມາ ແມ່ເຄື່ອງເອົາມາແຕ່ບ້ານພຸ້ນຈ້ະ. ຢູ່ແກ້ງຫີນເດ້ ກໍໄດ້ງັບເດີນຂຶ້ນໄດ໋. ຍັງບໍ່ທັນເຫັນໝົດເດີຕອນນີ້ ແຕ່ວ່າໄດ້ຫຼາຍສົບເຕີບແລ້ວ ແຕ່ເມື່ອກີ້ນີ້ກໍມີຄົນເປັນມາສອງຄົນ. ອັນນີ້ກໍເປັນປາທາງບ້ານເຮົາເນາະ ເອົາມາຊຸກຍູ້ອ້າຍນ້ອງເພິ່ນກິນເຂົ້າສວຍ. ພີ່ນ້ອງເຂົາໄປໃສໄປແລ້ວວະ?ນັ້ນເນາະ ຄືຈຸດເກີດເຫດ. ຕອນນີ້ ຕອນນີ້ເພິ່ນເກັບສົບໄດ້ ຫາແຕ່ໄດ້ເຈັດສົບເນາະ. ໄດ້ເຈັດສົບ ແລ້ວກະເມື່ອກີ້ນີ້ກະເຫັນມີຄົນເປັນມາອີກສອງຄົນ ແຕ່ກະຍັງບໍ່ໝົດເທື່ອ ເຈົ້າໜ້າທີ່ເພິ່ນກຳລັງ ກະຊິຍາກແດ່ໜ້ອຍໜຶ່ງ ເພາະວ່າສະພາບອາກາດກະບໍ່ຄ່ອຍເປັນໃຈປານໃດ ລົມ ແລ້ວກະນ້ຳກະຟອງ. ຕາຍຈຳນວນທີ່ເພິ່ນເວົ້າກັນກະ 11 ຄົນ. ໄຟນະ ລົດລົງໄດ້ ລົດລົງໄດ້. ບໍ່ ປະໄວ້ໃຫ້ເຈົ້າໜ້າທີ່ເຮັດ ບໍ່ຟ້າວ ຢ່າຄຸງເພິ່ນ. ເຈົ້າ ແມ່ນແລ້ວ ຄອບຄົວຂອງທ່ານຈຸມມາລີ. ຕອນນີ້ເຈົ້າໜ້າທີ່ເພິ່ນກໍຍັງເກັບກູ້ຢູ່ ເພິ່ນກຳລັງຄົ້ນຫາຜູ້ສົບອຸບັດຕິເຫດຢູ່ພຸ້ນເດ ບ່ອນແນມເຫັນ.ຊິມເມືອວຽງ ໄດ້ລົງມາດົນລະ ໄດ້ລົງມາດົນລະ ມາໃຫ້ກຳລັງໃຈເພິ່ນວ່າ. ນ້ອງສາວກູ້ໄພເພິ່ນກະລຳບາກໄດ໋. ເຮັດວຽກໄປນຳ ເຂົ້າສວຍກໍຫາແຕ່ໄດ້ກິນ ໃຫ້ນ້ອງເພິ່ນ. ຄົນທີ່ເສຍຊີວິດໄປແລ້ວ ເຮົາກໍໃຫ້ກຳລັງໃຈ ແຕ່ວ່າຄົນທີ່ຍັງຢູ່ກໍໃຫ້ກຳລັງໃຈເພິ່ນ. ແຕ່ຄົນທີ່ເປັນຕາໃຫ້ກຳລັງໃຈກໍຄືອ້າຍນ້ອງກູ້ໄພກັບອ້າຍນ້ອງທະຫານ ແລ້ວກໍທຸກໆພາກສ່ວນທີ່ເພິ່ນຊ່ວຍເຫຼືອຄອບຄົວຜູ້ປະສົບເຫດເນາະ. ສັງເກດເບິ່ງນ້ຳເນາະ ກໍຊິເຮັດວຽກຍາກແດ່ໜ້ອຍໜຶ່ງ ອ້າຍນ້ອງກູ້ໄພເພິ່ນ. ທີ່ຮູ້ມາກໍຄືວ່າເສຍຊີວິດ 11 ຄົນ ທີ່ເຈົ້າໜ້າທີ່ເພິ່ນເວົ້າ ແລ້ວກະພົບສົບແລ້ວເຈັດ ເພິ່ນກໍໄດ້ລຳລຽງໄປ. ທ່ານ ຈູມມາລີ ກໍຍັງບໍ່ທັນຮູ້ເນາະ ເພາະວ່າເຈົ້າໜ້າທີ່ເພິ່ນກໍບໍ່ໄດ້ໃຫ້ຂໍ້ມູນຫຼາຍປານໃດ. ແຕ່ວ່າທີ່ແນ່ໆກໍແມ່ນຄອບຄົວເພິ່ນແຫຼະ. ເຈົ້າເອົາເມືອສອງອັນ. ເຫັນບໍ່ ຄົນເບິ່ງ ຄົນເບິ່ງ 4,000 ເກືອບຮອດ 4,000 ແລ້ວ. ເຈົ້າ ແມ່ນແລ້ວ ແມ່ນຄອບຄົວຂອງທ່ານ ຈູມມາລີ. ອ້າຍນ້ອງກູ້ໄພກັບອ້າຍນ້ອງທະຫານຕຳຫຼວດເພິ່ນກໍບໍ່ທັນໄດ້ກິນເຂົ້າສວຍປານນີ້. ກໍເຫັນໃຈທຸກໆພາກສ່ວນ. ມາເລຍບໍ່ຢ້ານບໍ່? ຍ່າງອອກເອົາ. ເອີ ໂອ້ ດົກແຕ່ເຊົ້າຫັ້ນ. ຈຸດເກີດເຫດລະແມ່ນໜ້າແດນສະຫວັນ ໂຮງແຮມບ່ອນເພິ່ນເຮັດໃໝ່ເນາະ. ກະຊິຂີ່ເຮືອຈາກທ່ານ້ຳໂຕນີ້ກະໄປກະປະມານ ຖ້າເປັນເຮືອນ້ອຍກະປະມານ 15 ນາທີກະຮອດແຫຼະ. ຄົມບ່າເຮົາ. ເພິ່ນໄດ້ໃຫ້ຂ່າວມາວ່າເພິ່ນອອກເຮືອປະມານ 20 ນາທີ ອອກມາຈາກບ່ອນຈອດເຮືອກະປະມານດົນເຕີບ ແລ້ວກະພໍດີລົມຟອງມາບາດດຽວຫັ້ນນະ. ກະຫວັງວ່າເຈົ້າໜ້າທີ່ເພິ່ນຊິຫາສົບຜູ້ເສຍຊີວິດເຫັນໝົດ ເພາະວ່າຊ່ວງນີ້ມັນກະຊິເປັນຄ່ຳລະ ນ້ຳກະດຳລົງໄປ ມັນກະຊິຢາກມືດແລ້ວ ມັນກະຄືຊິບໍ່ເຫັນລະຈັກໜ້ອຍ. ດຽວກາຍໂມງນີ້ໄປລະກະຊິເລີ່ມຍາກໆ. ຂ້ອຍກະເປັນຄົນໜ້າເຂື່ອນນີ້ແຫຼະ ກະເຄີຍປະສົບອຸບັດຕິເຫດແບບນີ້ຢູ່ ແຕ່ວ່າຄືວ່າແຫຼະ ອາໄສຢູ່ນີ້ເຮົາກະມີປະສົບການ ຮູ້ວິທີເອົາຕົວລອດແລ້ວຫັ້ນນະ ແຕ່ວ່າສິ່ງທີ່ເພິ່ນເຈີນີ້ກະຮ້າຍແຮງ ກະບໍ່ເຄີຍມີແບບນີ້ ແລະອີກຢ່າງເຮືອໃຫຍ່ໆແບບນີ້ຊິມາລົ້ມງ່າຍໆແບບນີ້ຍາກໆ ແຕ່ວ່າມັນໄດ້ເກີດຂຶ້ນແລ້ວກະຕໍ່ໜ້າໄປກະແຫຼ່ງທ່ອງທ່ຽວເພິ່ນກະຄວນຊິປັບປຸງໃຫ້ດີກວ່ານີ້ແຫຼະ. ກະໄດ້ເອົາກຳລັງໃຈຊ່ວຍຢູ່ຟາກພີ້ແຫຼະ ເພາະວ່າຢູ່ນ້ຳພຸ້ນກະແມ່ນເຈົ້າໜ້າທີ່ເພິ່ນນັ້ນເຮັດວຽກ. ບ່ອນນີ້ກະແມ່ນທ່ານ້ຳນາເພີຍ ເມືອງທຸລະຄົມ ແຂວງວຽງຈັນ. ເຮືອທີ່ວ່າເກີດອຸບັດຕິເຫດກະເປັນເຮືອທີ່ວ່າເພິ່ນຫາແຕ່ເຮັດແລ້ວໃໝ່ໆ ທີ່ວ່າຈີນເພິ່ນເປັນຄົນອອກແບບ ເຈົ້າຂອງເພິ່ນແຫຼະ. ຜູ້ເສຍຊີວິດຈັກຄົນ ເຮົາກໍລາຍງານໄປແລ້ວເດີ. ຈັກຄົນ ອ້າຍນ້ອງເຮົາມານີ້ ຂອງຫ້ວຍໜຶ່ງ. ທ່ານຈຸມມາລີນີ້ຍັງບໍ່ຮູ້ ເພາະວ່າຄົນທີ່ຕາຍມາເພິ່ນກໍປິດໜ້າໄວ້ໝົດຫັ້ນນະ ເຮົາກໍບໍ່ຮູ້ ເພາະວ່າເຈົ້າໜ້າທີ່ເພິ່ນກໍບໍ່ໃຫ້ເຂົ້າໄປໃກ້ ແລະ ອີກຢ່າງທ່ານຈຸມມາລີເພິ່ນກໍ ກໍຍັງບໍ່ຮູ້ເທື່ອວ່າຄົນເສຍຊີວິດຫັ້ນຊື່ອີ່ຫຍັງ ແມ່ນໃຜຫັ້ນນະ ແຕ່ວ່າບັດໂຕຈິງພຸ້ນແຫຼະ ສະເຫຼີຍມາບັດແລ້ວໝົດພຸ້ນແຫຼະ ເພາະວ່າຕອນນີ້ເພິ່ນກໍຮີບໄປຊ່ວຍຄົນທີ່ວ່າປອດໄພ ເພິ່ນກໍເອົາຂຶ້ນໄປໂຮງໝໍແລ້ວ ສ່ວນຄົນທີ່ຍັງບໍ່ເຫັນເພິ່ນກະກຳລັງຄົ້ນຫາຢູ່. ອຸປະສັກກໍຄືລົມແຮງກັບນ້ຳຟອງແຫຼະ. ອ້າຍເພິ່ນເອົາມາຈັກສົບແລ້ວ? ເຈັດສົບ. ແລ້ວຜູ້ທີ່ປອດໄພເດ? ເພິ່ນຍັງບໍ່ໃຫ້ຂໍ້ມູນເທື່ອເນາະ ເດ. ຖາມອ້າຍນ້ອງທະຫານເມື່ອກີ້ນີ້ ຂໍ້ມູນເພິ່ນກໍຍັງບໍ່ທັນໃຫ້ລະອຽດເທື່ອເດີ. ແມ້ແຕ່ອ້າຍນ້ອງທະຫານເອງ ເພິ່ນກໍຍັງບໍ່ທັນຮູ້ຂໍ້ມູນ ເພາະວ່າເພິ່ນກໍມີພະແນກເກັບກຳຂໍ້ມູນອີກຫັ້ນນະ. ບັດນັ້ນພຸ້ນແຫຼະ ເຮົາຈຶ່ງຊິຖາມຂໍ້ມູນແລ້ວມາລົງໃຫ້ອີກເດີ. ທີ່ຈິງຄັນອາກາດເປັນແບບມື້ເຊົ້ານີ້ ຄົນຢູ່ເຂດໜ້ານ້ຳນີ້ ເຂົາກໍບໍ່ຄ່ອຍຊິອອກມາຫາກິນ ຫຼືວ່າຂີ່ເຮືອສັນຈອນກັນ ເພາະວ່າລົມຫັ້ນມັນກໍເປັນເລື່ອງທຳມະດາ ແຕ່ວ່ານ້ຳຟອງນີ້ມັນສາມາດເຮັດໃຫ້ເຮືອ ທັງໝົດທີ່ລົງເຮືອກໍປະມານ 41 ຄົນ. ໃນເຮືອທີ່ມາພຸ້ນ ເຮົາກໍມາເບິ່ງນຳກັນວ່າຊິເປັນເຮືອຜູ້ປອດໄພບໍ່ ຫຼືວ່າຜູ້ເສຍຊີວິດເນາະ. ເຈົ້າໜ້າທີ່ເພິ່ນກຳລັງເອົາມາ. ກໍໄດ້ແຕ່ໃຫ້ກຳລັງໃຈອ້າຍນ້ອງກູ້ໄພເພິ່ນແຫຼະ. ເຮືອລົ້ມປະມານ 8 ໂມງປາຍເດີ ເດ້. ຍັງອີກຈັກຄົນ? ອີກສາມຄົນ. ຍັງອີກສາມຄົນທີ່ບໍ່ເຫັນນະ. ບໍ່ ເອົາມານີ້ນະສາມ. ເອົາມານີ້ສາມຄົນ. ສາມຄົນຫຼືສາມສົບ? ບໍ່ແນ່ໃຈຄືກັນ. ອ້າຍນ້ອງເພິ່ນກໍບໍ່ແນ່ໃຈ ແຕ່ວ່າກໍຄືວ່າແຫຼະ ເຈົ້າ ເຂົ້າໄປໃກ້ກໍບໍ່ໄດ້ ເຈົ້າໜ້າທີ່ເພິ່ນກັນໄວ້ ເພິ່ນກໍມີຂອບເຂດຂອງເພິ່ນທີ່ເອົາໃຫ້. ນ້ອງຊາຍ ນ້ອງມາຮອດນີ້ຈັກໂມງ? ພວກນ້ອງອອກມາຮອດ 11 ໂມງ. 11 ໂມງເຄິ່ງ. ມາຮອດກະໝູ່ອີກ. ທ່ານຈຸມມາລີເປັນອະໄລ? ມີອີກທີມໜຶ່ງກໍໄດ້. ອໍ ມີຫຼາຍທີມ. ກໍເປັນ 10 ເນາະ ປະມານນີ້ແມ່ນບໍ່? ເມື່ອກີ້ນີ້ເຈັດ ເຈັດ ແປດ ຕົວນີ້ສົບນີ້ເປັນສົບທີເກົ້າເດ້. ເອົາມາອີກສາມເປັນ 10 ແມ່ນບໍ່? ສາມກໍປະມານສອງ ໄປເມື່ອ ບໍ່ ເພາະຕອນເອົາຂຶ້ນມາທີແລ້ວນີ້ເຈັດ ເຈັດ ເອົາມາອີກສົບໜຶ່ງແລ້ວເປັນແປດ ແປດ ເອົາຂຶ້ນມາອີກສົບເກົ້າ 10 ກັບສົບນີ້. ບໍ່ໄດ້ກິນເຂົ້າສວຍບໍ່ນີ້? ລຸຍເລີຍ ເພິ່ນໄປຫາໄປສົ່ງສົບ. ເອົາໄປ ອັນນີ້ໄປສົ່ງສົບມາ. ເພິ່ນໄປສົ່ງຢູ່ໃສ? ໂຮງໝໍແຂວງວຽງຈັນບໍ່? ອໍ ເອົາ ສູ້ໆ ໄອ້ນ້ອງ ໃຫ້ກຳລັງໃຈຜູ້ບ່າວກູ້ໄພຄົນຫຼໍ່. ຄົນທີ່ຍັງຈົມນ້ຳຢູ່ມີບໍ່? ມີ ມີ. ຍັງອີກຈັກຄົນ? ເຮົາກໍຍັງບໍ່ແນ່ໃຈ ເພາະເພິ່ນກຳລັງລົງໄປກວດສອບຢູ່ ກວດສອບເບິ່ງວ່າຍັງມີຄົນຕິດຢູ່ໃນນີ້ບໍ່ ເພາະເພິ່ນເອົາອອກມານີ້ຍັງບໍ່ຄົບ. ຍັງບໍ່ຄົບເທື່ອ. ຍັງ ເພິ່ນວ່າຍັງສູນຫາຍຈັກຄົນ? ອັນນີ້ເຮົາກໍຍັງບໍ່ແນ່ໃຈ ເພາະເພິ່ນຍັງສອບຖາມຂໍ້ມູນກັນລາຍລະອຽດຢູ່. ຂໍ້ມູນເພິ່ນກໍບໍ່ໃຫ້ທັນໃຫ້ລະອຽດເທື່ອ. ຖາມໄອ້ນ້ອງທະຫານເພິ່ນເມື່ອກີ້ ເພິ່ນກໍວ່າຍັງບໍ່ທັນໄດ້ເກັບກຳຂໍ້ມູນ. ແມ່ນແລ້ວ ເບິ່ງຢ່າງມີສະຕິເດີ ເພາະວ່າຂໍ້ມູນລະອຽດເຮົາກໍບໍ່ທັນຮູ້ຫັ້ນນະ. ເມື່ອກີ້ນີ້ລົມກັບອ້າຍນ້ອງກູ້ໄພກັບທະຫານ ເພິ່ນກໍວ່າກຳລັງເກັບກຳຂໍ້ມູນຫັ້ນນະ. ຖ້າຜູ້ໃດຢາກຮູ້ບັດສະຫຼຸບມາແລ້ວເປັນແນວໃດ ຕິດຕາມໄວ້ເດີ ດຽວບັດສະຫຼຸບລາຍລະອຽດເປັນແບບໃດແລ້ວ ລະຊິເອົາມາລົງໃຫ້ເບິ່ງອີກເທື່ອໜຶ່ງເດີ. ແຕ່ວ່າຕອນນີ້ຊິໄດ້ຢຸດໄລຟ໌ສົດກ່ອນເດີ.